ທີ່ແຄມຂອງ ກົງພະນັງສ້າງໜັງເນາະ. ຊາຍແດນລະຫວ່າງລາວໄທ. ສຽງນ້ຳຕົກຕາດຍາມແລງໆ ອາກາດດີເນາະ. ນີ້ກໍມາຂໍໂຊກຂໍລາບຈາກເຈົ້າຖິ່ນເຈົ້າຖານເນາະ ກົງພະນັງສ້າງໜັງ ເພິ່ນກໍໃຫ້ມາແລ້ວເນາະ. ເພິ່ນໃຫ້ມາແລ້ວ ມື້ແລງ ມື້ແລງເດີພີ່ນ້ອງເດີ ຟັງສຽງນ້ຳຕົກຕາດເນາະ ສຽງນ້ຳຕົກຕາດ. ນີ້ຄືບັນຍາກາດຍາມແລງໆເນາະ. ກໍເປັນມີສະຖານທີ່ສັກກາລະບູຊາເນາະ ມາໄຫວ້ມາຂໍພອນກໍມີເນາະ ຢູ່ທາງເທິງພຸ້ນເນາະ. ອັນນີ້ແມ່ນວ່າເປັນຂອບພະນັກເນາະ ນີ້ຂອບພະນັກເພິ່ນກະເຮັດໄວ້ເນາະ ເປັນສະຖານທີ່ ຜູ້ໃດບໍ່ທັນໄດ້ເຄີຍມາເນາະ ກໍມາແວະມາຊົມເບິ່ງສະຖານທີ່ດັ່ງກ່າວນີ້. ແຕ່ກ່ອນກໍຖືວ່າມີຊື່ສຽງໂດ່ງດັງເນາະ ແຖວນີ້ຖ້າຍາມນ້ຳລົງເນາະ ຍາມສົງການມັນຈະເປັນຖ້ຳ ເປັນຊອກເນາະ ເປັນຊອກຫີນຢູ່ ເປັນຈຸດ ແຕ່ລະຈຸດເນາະ. ນີ້ກໍຖືວ່າເປັນແຫຼ່ງທ່ອງທ່ຽວອີກບ່ອນໜຶ່ງເນາະ ຂອງຊາວແຂວງສະຫວັນນະເຂດເຮົາ ໂດຍສະເພາະກໍແມ່ນວ່າຊາວເມືອງສອງຄອນເນາະ ເຂດບ້ານໜອງບົວທ່າຂອງໝູ່ເຮົາ ທີ່ວ່າມາເບິ່ງທຳມະຊາດເນາະ ລົມພັດເຢັນໆ ຟັງສຽງນ້ຳຕົກຕາດ ອາກາດກໍສົດຊື່ນແຈ່ມໃສເນາະ. ທາງນັ້ນກໍຖືວ່າແນມເຫັນຝັ່ງທາງປະເທດໄທເນາະ ສະຖານທີ່ທີ່ສວຍສົດງົດງາມເນາະ. ທາງເບື້ອງນັ້ນກໍນີ້ກັບ ທາງເປັນປະເທດໄທເນາະ ທາງນັ້ນເນາະ. ເຮົາຊູມເຂົ້າມາເບິ່ງເນາະ ສະຖານທີ່